REM REM Rapid Eye Movement REM ການນອນແບບ REM ການນອນແບບ REM ທີ່ເປັນການຟື້ນຟູສະໝອງເລີຍ. ໂດຍ. ບາງຄັ້ງຄົນນອນ REM ບໍ່ໄດ້ດີ ເຂົາເຈົ້າຈະມີພາວະຊຶມເສົ້າ ມີພາວະຄຽດ ກັງວົນກັງວາຍ ໂດຍ ສັບສົນວຸ່ນວາຍຕະຫຼອດເວລາ ເຖິງວ່າຈະຊິມີເງິນຢູ່ກໍຕາມນະ. ຂ້ອຍມີເງິນຫຼາຍເນາະ ຂ້ອຍມີລົດ ຂ້ອຍມີບ້ານ ຂ້ອຍມີຄົນຮັກຂ້ອຍອ້ອມຂ້າງ ແຕ່ວ່າເຈົ້ານອນ REM ບໍ່ໄດ້ດີນີ້ເນາະ ເຈົ້າຊິສະໝອງສັບສົນວຸ່ນວາຍ ຮູ້ສຶກແບບເປັນໂລກຊຶມເສົ້າ ບໍ່ມີຄວາມສຸກ 100%. ແມ່ນ ໂດຍ ອັນນີ້ກໍຄື REM ຈະຕ້ອງຢູ່ລະຫວ່າງປະມານ 1 ຊົ່ວໂມງເຄິ່ງຫາ 2 ຊົ່ວໂມງ. ເພາະສະນັ້ນເຮົາຈະຕ້ອງໄດ້ອາໄສ Deep Sleep ພັດທະນາຮ່າງກາຍ ແລະກໍ REM ເນາະ ພັດທະນາສະໝອງ. ໃນການທີ່ຄູເຊັງໄປຢູ່ໃນຍີ່ປຸ່ນເນາະ ໂດຍ ແລ້ວຄູເຊັງໄດ້ຮຽນຮູ້ວັດທະນະທຳໃດທີ່ວ່າການຮັກສາສຸຂະພາບ ກ່ອນທີ່ຈະໄປເຂົ້າໂຮງໝໍ ທີ່ເອົາມາທຽບກັບໃນສັງຄົມລາວເຮົາ ຫຼືວ່າປະເທດເພື່ອນບ້ານ ຄູເຊັງຄິດວ່າຍີ່ປຸ່ນເຂົາເຈົ້າແຕກຕ່າງກັບໃນເຂດຂອງເຮົາແນວໃດ? ວ້າວ ຂອບໃຈຫຼາຍໆສຳລັບຄຳຖາມເນາະ. ໂດຍ ຄວາມຈິງຄົນຍີ່ປຸ່ນນີ້ນະ ເປັນຄົນທີ່ວ່າແບບຕັ້ງໃຈເຮັດວຽກ ແລ້ວກໍຄຽດເລື່ອງວຽກ ໂດຍ ແຕ່ວ່າເຂົາເຈົ້າມີວິທີຮັກສາສຸຂະພາບຫຼາກຫຼາຍ. ດຽວຄູເຊັງຊິແບ່ງປັນໃຫ້ຟັງ ໂດຍສະເພາະແມ່ນຄົນໂອກິນາວາ. ນ້ອງດາເຄີຍໄປໂອກິນາວາບໍ່? ໂອກິນາວາ ໂອກິນາວາຢູ່ທາງພາກໃຕ້ສຸດເປັນເກາະ ໂດຍ. ຍັງ. ເຊິ່ງຄົນໂອກິນາວານີ້ນະ ໂດຍ ຊິມີອາຍຸຍືນທີ່ສຸດໃນໂລກ. ໂອ້. ອາຍຸໂດຍສະເລ່ຍ 100 ປີ ແລ້ວຍັງເຮັດວຽກຢູ່ ຍັງເຮັດວຽກກະສິກຳ ຍັງໄປວຽກປົກກະຕິເນາະ. ເຊິ່ງຄົນໂອກິນາວາຢູ່ໝູ່ບ້ານໂອກິມິເນາະ ໂອກິມິນີ້ ເຂົາເຈົ້າມີວິທີການຮັກສາສຸຂະພາບແນວນີ້ນ້ອງດາ ໂດຍ. ອັນທີໜຶ່ງ ການຮັກສາສຸຂະພາບຂອງເຂົາເຈົ້າ ພາສາຍີ່ປຸ່ນຮ້ອງວ່າ ຮາດາຮາຈິບຸ. ຮາດາຮາຈິບຸ ກໍຄືການກິນອີ່ມທ້ອງພຽງແຕ່ 80%. ໝາຍຄວາມວ່າການກິນອີ່ມທ້ອງພຽງແຕ່ 80% ນີ້ນະ ກ່ອນຈະອີ່ມແລ້ວເຈົ້າຢຸດເຊົາໂລດ. ໝາຍຄວາມວ່າບໍ່ຈຳເປັນຕ້ອງກິນອີ່ມແບບຄົນລາວຂອງພວກເຮົາເນາະ ກິນຊີ້ນດາດບໍ່ ເຫັນອາຫານແຊບ ກິນອີ່ມກາຍ 100% 120% ນະ ເຮົາບໍ່ເຮັດຈັ່ງຊັ້ນຄົນຍີ່ປຸ່ນເນາະ. ອັນທີໜຶ່ງ ຮາດາຮາຈິບຸ ກິນອີ່ມ ຮາດາຮາຈິບຸ ກິນອີ່ມ 80% ແມ່ນ ໂດຍ ແມ່ນ ໂດຍ. ອັນທີສອງເນາະ ອັນທີສອງຕ້ອງມີວັດທະນະທຳ ຫຼືວ່າຕ້ອງການສ້າງ networking ເຂົາເຈົ້າຊິມີສະມາຄົມເນາະ ຊິລວມໝູ່ກັນ ພໍໃຜພໍລາວ. ຍົກຕົວຢ່າງນ້ອງດາ ສະມາຄົມສຸຂະພາບກໍລວມກັບສະມາຄົມສຸຂະພາບ. ອ້າຍເຊັງເນາະ ກ່ຽວກັບສະມາຄົມໃນການຮຽນຮູ້ສິ່ງໃໝ່ໆ ກໍອາດຈະເປັນສ້າງສະມາຄົມຮຽນຮູ້ສິ່ງໃໝ່ໆ ຫຼືວ່າໃຜບາງຄົນທີ່ມີກຸ່ມກ່ຽວກັບຮັກກະສິກຳ ກໍມາລວມກຸ່ມກ່ຽວກັບກະສິກຳ. ຄົນໂອກິນາວາເຂົາເຈົ້າຊິຮັກສາສຸຂະພາບໂດຍການໄປພົບປະສັງສັນເຊິ່ງກັນແລະກັນ ແລະມີກຸ່ມໃນການພັດທະນາຕົນເອງ. ໂດຍ ແລະອັນທີສາມເນາະ ການຮັກສາສຸຂະພາບຂອງຄົນໂອກິນາວານີ້ ເຂົາເຈົ້າຮ້ອງວ່າເນາະ ຕ້ອງຄ້າຍໆແບບວັດທະນະທຳຢູໂຣບເນາະ ເຂົາເຈົ້າຮ້ອງວ່າ IF. IF. IF ກໍຄືເນາະ ການເຮັດໃຫ້ທ້ອງວ່າງ. ບາງຄົນນີ້ເນາະ ເຂົາເຈົ້າອາດຈະບໍ່ກິນເຂົ້າແລງ ກິນກັບພະ ໂດຍ ກໍຄືເນາະ ການເຮັດໃຫ້ທ້ອງວ່າງ ຫຼືວ່າ IF ນີ້ ເວລາທີ່ທ້ອງວ່າງຫຼັງຈາກ 16 ຊົ່ວໂມງຂຶ້ນໄປ ນ້ອງດາ. 16 ຊົ່ວໂມງ. ຮ່າງກາຍເຮົາສະຫຼາດ ສະໝອງເຮົາມັນຊິດຶງເອົາເຊວມະເລັງ ເຊວເຖົ້າ ເຊວຕາຍ ທີ່ເພິ່ນເອີ້ນວ່າ zombie cell. ແມ່ນ zombie cell ໂດຍ ເຊວເສດເຫຼືອນີ້ເນາະ ໂດຍ ມາເຜົາຜານເປັນພະລັງງານ ເຮັດໃຫ້ເຮົາເຄື່ອນໄຫວໄດ້. ເພາະສະນັ້ນເນາະ ຄົນໂອກິນາວາ ຫຼືວ່າຄົນຍີ່ປຸ່ນນີ້ເນາະ ເຂົາເຈົ້າຊິເຮັດ ໂດຍ IF ໄປໃນໂຕເລີຍ. ຄວາມໝາຍເນາະ ໂດຍ ເພາະສະນັ້ນຄົນໂອກິນາວານີ້ ເຂົາເຈົ້າກໍຊິກິນອາຫານຄົບຫ້າໝູ່ຫັ້ນແຫຼະ. ໂດຍສະເພາະຖ້າໄດ້ໄປໂອກິນາວານີ້ ຊິຄ້າຍໆແບບຈະບໍ່ມີເຊເວັ່ນອີເລເວັ່ນຫຼາຍ ເຂົາເຈົ້າຈະບໍ່ກິນແປ້ງຫຼາຍ ບໍ່ກິນນ້ຳຕານຫຼາຍ ໂດຍ ແຕ່ເຂົາເຈົ້າຊິກິນໄຟເບີ ພວກຜັກເນາະ ທີ່ເສີມສ້າງໂປຣຕີນ ແລ້ວກໍກິນ ຜັກປາ ແມ່ນ ແລ້ວກໍເຂົາເສີມສ້າງດ້ວຍການທຳລາຍອາຫານທີ່ທຳລາຍສານອະນຸມູນອິດສະຫຼະ ພວກເຫັດ ເຂົາຈະກິນພວກເຫັດຫຼາຍ ເຫັດທຸກຢ່າງເລີຍ ໂດຍ ແລ້ວກໍເສີມສ້າງໂປຣຕີນດ້ວຍຖົ່ວ ໂດຍສະເພາະແມ່ນພວກເຂົາເຈົ້າຮ້ອງວ່ານັດໂຕະ ນັດໂຕະ ອັນທີ່ວ່າເໝັນໆ ຫຍັງນະ ແຕ່ເຂົາເຈົ້າແຊບເນາະ ນັດໂຕະ ຫຼືວ່າເຕົ້າຫູ້ເນາະ ເຂົາເຈົ້າຊິເສີມສ້າງໂປຣຕີນຈາກທຳມະຊາດ ຈາກປາເນາະ ຈາກຊີ້ນໄກ່ ເຂົາເຈົ້າຊິກິນຊີ້ນສີຂາວ. ໂດຍ. ການຮັກສາສຸຂະພາບຂອງຄົນໂອກິນາວານີ້ກິນຊີ້ນສີຂາວ. ນ້ອງດາຮູ້ບໍ່ ຊີ້ນສີຂາວແມ່ນຊີ້ນແນວໃດ? ດາຮູ້ແຕ່ຊີ້ນປາເດ້ ຊີ້ນສີຂາວ. ໂດຍ ກັບຊີ້ນໄກ່ກັບຊີ້ນປາ ເວລາທີ່ແລ່ອອກມາຫັ້ນ ຄັນເປັດນີ້ຍັງແມ່ນສີແດງແລ້ວ ໂດຍ ເປັດນີ້ນະ ມັນຈະເປັນຊີ້ນທີ່ວ່າແບບອັນນັ້ນແລ້ວ ໂດຍ ຫຼືວ່າຊີ້ນໝູກໍເປັນຊີ້ນສີແດງ ຫຼືວ່າຊີ້ນງົວ ຖ້າເຮົາກິນງົວ ຄົນໂອກິນາວາສ່ວນຫຼາຍຈະບໍ່ກິນງົວ ຍ້ອນວ່າງົວອຸນຫະພູມ ແລ້ວເຮົາໄປວັດອຸນຫະພູມຂອງງົວນະ 41 ຫາ 42 ອົງສາ. ໂອ້. ມັນສູງກວ່າຄົນ ອຸນຫະພູມຂອງເຮົາ 36 ອົງສາເນາະ. ຖ້າກິນຊີ້ນສັດທີ່ວ່າອຸນຫະພູມສູງກວ່າຄົນຫັ້ນ ເຮົາຈະລະລາຍໄດ້ຍາກ. ຄົນໂອກິນາວາ ຄົນຍີ່ປຸ່ນນີ້ຈະບໍ່ກິນຊີ້ນງົວຫຼາຍ. ແຕ່ວ່າທີ່ກົງກັນຂ້າມກັນກັບຄົນໂຕກຽວກັບໂອຊາກາໄດ໋ ນ້ອງດາຕ້ອງທຳຄວາມເຂົ້າໃຈຢ່າງໜຶ່ງວ່າ ຄົນຍີ່ປຸ່ນເນາະ ເຂົາຈະເຮັດວຽກໜັກ. ໂດຍ. ບາງຄົນອາດຈະບໍ່ສຸຂະພາບດີກ່ອນເຮົາ ດີທໍ່ເຮົາ ຍ້ອນວ່າເຂົາເຈົ້າຮັກສາ ຄົນເຮັດວຽກໜັກຢູ່ໂຕກຽວເນາະ ຄົນເມືອງໃຫຍ່ ຫຼື ຄົນຢູ່ໂອຊາກ້າຫຍັງຕ່າງໆຫັ້ນ ໂດຍ ເຂົາເຈົ້າຊິຊຶມຊັບວັດທະນະທຳແບບອາເມລິກາ ເຂົາເຈົ້າຊິກິນແມັກໂດນັລ ໂອ້ ຊິກິນພິດຊາ ສະປາເກັດຕີ ທີ່ວ່າເປັນຄາໂບໄຮເດຣດ ປ່ຽນແປ້ງທີ່ປ່ຽນເປັນ ແລະ ຄາໂບໄຮເດຣດປ່ຽນເປັນນ້ຳຕານຫຼາຍ ນ້ຳຕານ ເພາະສະນັ້ນເນາະ ຄົນຢູ່ໂຕກຽວ ແລ້ວກໍໂອຊາກ້ານີ້ ເຂົາເຈົ້າຊິອາຍຸສັ້ນ ກົງກັນຂ້າມກັບຄົນໂອກິນາວານະ ເຂົາເຈົ້າຊິເອົາໃຈໃສ່ສຸຂະພາບເນາະ. ເຮົາຕ້ອງໄດ້ແຍກວ່າຄົນຍີ່ປຸ່ນກໍບໍ່ແມ່ນທີ່ຮັກສາສຸຂະພາບຄືກັບພວກເຮົາໝົດທຸກຄົນ ແມ່ນບໍ່? ແມ່ນ ເຂົາເຈົ້າກໍມີຄວາມຄຽດຫຼາຍ ບາງຄົນກໍເປັນໂລກຊຶມເສົ້າຫຼາຍ ຂ້າຕົວເອງຫຼາຍ ແຕ່ວ່າອ້າຍເຊັງຂໍຍົກຈຸດດີຂອງຄົນຍີ່ປຸ່ນທີ່ວ່າໂອກິນາວາໃນການພັດທະນາສຸຂະພາບທີ່ມານີ້ໄດ້ ໂດຍ ແລະ ນ້ອງດາເດ ຊິມີຫຍັງເສີມບໍ່ກ່ຽວກັບການຮັກສາສຸຂະພາບຂອງຕົວເອງນຳແດ່ເດ ແບ່ງປັນໃຫ້ເຊັງຟັງໄດ້ບໍ່? ໂດຍ ສຳລັບດາເອງວ່າ ກໍພະຍາຍາມບໍ່ຄຽດ ເວລາ ໂດຍ ຄວາມຄຽດມາ ເຮົາກໍພະຍາຍາມຈັບໃຫ້ທັນ ວ້າວ ຖ້າວ່າບັນຫາໃດທີ່ມັນໃຫຍ່ ຮູ້ສຶກວ່າ ໂອ້ ເຮົາຄຽດ ດາກໍຈະເອົາຕົວເອງເປັນ ອັນນ່າ ເອົາທຣິກເລັກນ້ອຍໆເລີຍ ເລີ່ມທີ່ເຮັດໄດ້ເລີຍກໍຄືວ່າ ສະຜົມ ສະຜົມ ໂດຍ ມັນດີແນວໃດສະຜົມ ມັນເປັນຄວາມຮູ້ແບບຄວາມຮູ້ນ້ອຍ ແຕ່ວ່າມັນຄືຊິມີຜົນປະໂຫຍດຕໍ່ກັບຜູ້ຊົມເນາະ ສະຜົມນີ້ມັນຜ່ອນຄາຍແນວໃດນະ? ມັນຜ່ອນຄາຍບ່ອນວ່າເຮົາຮູ້ສຶກວ່າເຮົາໄດ້ບອກຮັກຕົວເອງຫັ້ນນະຄູເຊັງ ແບບເຮົາເມື່ອຍ ເຮົາມາສະຜົມ ເຮົາໄດ້ຢູ່ກັບຕົວເອງ ວ້າວ ເຮົາບໍ່ໄດ້ຫຼິ້ນໂທລະສັບ ເຮົາຮູ້ສຶກວ່າມັນໄດ້ຍິນຄວາມຄິດຂອງເຮົາ ໂດຍ ວ່າຕອນນີ້ເຮົາຮູ້ສຶກຈັ່ງໃດຢູ່ ໂດຍ ເນາະ ອັນນີ້ອັນທີໜຶ່ງ ອັນສອງມາ ອອນເຊັນ ອອນເຊັນ ໂດຍ ໂດຍ ສອງຢ່າງນີ້ທີ່ດາຈະເລືອກອັນດັບແລກເລີຍ ໂດຍ ໃນການເວລາດາຮູ້ສຶກວ່າ ໂດຍ ຮ່າງກາຍ ຫຼື ຈິດໃຈຄຽດ ໂດຍ ດາຈະເອົາຕົວເອງເຂົ້າໄປທັນທີເລີຍ ວ້າວ ໂດຍສະເພາະແມ່ນ ຄັນແມ່ນເລື່ອງຮ່າງກາຍ ຄັນແມ່ນອອກກຳລັງກາຍແທ້ແມ່ນ ແນ່ນອນ ຄັນຮູ້ສຶກປວດກ້າມເນື້ອ ດາກໍຈະລົງແຊ່ນ້ຳຮ້ອນ ໂດຍ ນ້ຳເຢັນເລີຍ ວ້າວ ກໍຈະດີຂຶ້ນ ແລ້ວກໍຈະນອນຫຼັບດີ ໂດຍ ໂດຍ ແຕ່ວ່າອັນຄັນແມ່ນບັນຫາທີ່ມັນເລິກໆລົງມາແລ້ວ ກໍຄືວ່າໄປນັ່ງສະມາທິ ສຳຄັນເລີຍ ໂດຍ ໄປນັ່ງສະມາທິຢູ່ຄົນດຽວ ໂດຍ ຫາຍໃຈເຂົ້າເລິກໆ ເຂົ້າອອກ ໂດຍ ເຂົ້າອອກ ຟັງເບິ່ງວ່າຕອນນີ້ເຮົາຊິຣີລີສສິ່ງທີ່ມັນເກີດຂຶ້ນໃນຂ້າງໃນເຮົາໄດ້ຈັ່ງໃດ ໂດຍ ໂດຍ ດຽວເສັງຂໍເສີມນ້ອງເລີຍເນາະ ກ່ຽວກັບການນັ່ງສະມາທິເນາະ ໂດຍ ເພາະວ່າລາຍການຂອງເຮົາ ສຸຂະພາບນີ້ນະ ແມ່ນຄວາມຮັ່ງມີສູງສຸດຂອງຊີວິດເລີຍ ແມ່ນ ເຊິ່ງມັນຊິມີຫຼາຍໆສາດ ຫຼາຍໆວິທີການເນາະ ໂດຍ ຄູເສັງເອງນະ ນ້ອງດາຮູ້ບໍ່ ຄູເສັງເຮັດມາຫຼາຍຢ່າງເດ້ ບໍ່ວ່າຈະເປັນການແລ່ນ ການເຂົ້າຟິດເນັດ ໂດຍ ການລອຍນ້ຳ ປັດຈຸບັນກໍຍັງລອຍນ້ຳຢູ່ເນາະ ແລ້ວກໍການນັ່ງສະມາທິກໍດີ ການແຊ່ນ້ຳກ້ອນກໍດີ ຫຼາຍໆຢ່າງກ່ຽວກັບກິດຈະກຳການພັດທະນາສຸຂະພາບເນາະ ໂດຍ ຖ້າໃຫ້ເລືອກຫົວຂໍ້ໃຫຍ່ ຍົກຕົວຢ່າງ ອ້າຍເສັງຊິຕັ້ງຫົວຂໍ້ໃຫຍ່ເນາະ ໜຶ່ງ ເງິນຄຳກຳແກ້ວຊັບສິນ ອັນທີສອງ ຄວາມຮັກຄວາມສຳພັນ ອັນທີສາມເນາະ ສຸຂະພາບ ໂດຍ ອັນທີສີ່ ການໄປທ່ອງທ່ຽວ ອັນທີຫ້າ ຕຳແໜ່ງອຳນາດບາລະມີ ອັນທີຫົກ ອ້າຍເສັງເພີ່ມເປັນສະມາທິ ຖ້າມີຫົກຢ່າງ ອ້າຍເສັງຊິເລືອກການນັ່ງສະມາທິເລີຍ ເພາະວ່າຖ້າເຈົ້ານັ່ງສະມາທິເນາະ ທຸກຢ່າງຊິຕາມມາເລີຍ ບໍ່ວ່າຈະເປັນເງິນຄຳກຳແກ້ວບໍ ຊັບສິນ ອຳນາດບາລະມີ ການເປັນທີ່ຍອມຮັບທາງສັງຄົມເນາະ ສຸຂະພາບ ຄວາມຮັກຄວາມສຳພັນຕ່າງໆ ເພາະວ່າຖ້າເຈົ້ານັ່ງ ອັນນີ້ອ້າຍເສັງນັ່ງມາປີທີແປດແລ້ວເດ້ ນັ່ງມາປີທີແປດຈັ່ງຄ່ອຍເຂົ້າໃຈວິທີການນັ່ງສະມາທິຂອງຕົນເອງ ມັນມີຫຼາຍສາດເນາະ ບໍ່ວ່າຈະເປັນ ໂດຍ ການນັ່ງສະມາທິແບບຊິຈິດະກໍດີ ແບບວິມຮອຟກໍດີເນາະ ແບບຊິນວາແມນຕອດທີ່ຢູ່ໄມເວລລີກໍດີ ຫຼືວ່າຂອງກູຣູເດບກໍມີ ມັນຊິມີຫຼາຍໆວິທີ ແຕ່ເຈົ້າຕ້ອງເອົາໄປຝຶກສະມາທິໃຫ້ຂຶ້ນ ໃຫ້ເໝາະສົມກັບໂຕຂອງເຈົ້າເອງ ບາງຄົນອາດຈະ 5 ນາທີກໍພໍ ໂດຍ ບາງຄົນອາດຈະ 10 ນາທີ 15 ນາທີ ບາງຄົນອາດຈະ 30 ບາງຄົນອາດຈະ 1 ຊົ່ວໂມງ ແຕ່ຕ້ອງຝຶກວິທີຂອງເຈົ້າເອງ ສະຫຼຸບລວມຄືການນັ່ງສະມາທິນີ້ຊິພັດທະນາຮ່າງກາຍ ຈິດໃຈ ແລະ ກໍຈິດວິນຍານໄດ້ດີທີ່ສຸດ ເຮັດໃຫ້ເຮົາເຂົ້າໃຈຕົວເອງ ມັນຊິໄປເຊື່ອມໂຍງກັນກັບຕ້ອງຮັກຕົວເອງຫັ້ນ ທີ່ວ່າໃຫ້ມີອີກວິຊາໜຶ່ງເສີມຫັ້ນ ໂດຍ ໃນການສຶກສາຫັ້ນ ແມ່ນ ຄູເສັງ ແລ້ວບັດນີ້ອ້າຍຊິຂໍເສີມເລີຍເນາະ ໂດຍ ເພື່ອໃຫ້ນ້ອງດາຕັ້ງຄຳຖາມເນາະ ຢ່າງມີປະສິດທິພາບຫັ້ນ ໂດຍ ເຊິ່ງວ່າການຮັກສາສຸຂະພາບມັນຊິມີຢູ່ຫຼາຍຢ່າງເດ້ ໜຶ່ງ ການກິນ ສອງ ການນອນ ສາມ ການອອກກຳລັງກາຍນະ ສີ່ ການເຮັດໃຫ້ຈິດໃຈສະຫງົບສຸກ ໂດຍ ມັນສຳຄັນເດ້ ເຮົາອາດຈະມີສີ່ພາກເນາະ ໂດຍ ນ້ອງດາຊິເສີມຄຳຖາມຫຍັງເນາະ ກັບໃຫ້ອ້າຍເສັງໄດ້ແບ່ງປັນໃຫ້ກັບຜູ້ຊົມ ເພາະວ່າເຮົາບໍ່ໄດ້ກຽມຄຳຖາມມາເດ້ ແມ່ນ ເຊີນເລີຍນ້ອງ ເຊີນເລີຍ ການກິນ ໂດຍ ການນອນ ການນັ່ງສະມາທິຫຍັງຕ່າງໆ ແມ່ນ ກໍຄືວ່າດາຈະຖາມກໍຄືວ່າ ເມື່ອກີ້ຄູເສັງເວົ້າມາທັງເບິດນັ້ນກໍຄືອົງປະກອບຂອງຄຸນນະພາບຊີວິດທີ່ດີເນາະ ທີ່ວ່າຄູເສັງເວົ້າມາທັງເບິດເມື່ອກີ້ ບໍ່ວ່າຈະເປັນເລື່ອງການທ່ອງທ່ຽວ ຄວາມສຳພັນ ດາຢາກໃຫ້ຄູເສັງຊ່ວຍຂະຫຍາຍ ໂດຍ ອັນນ່າ ໃນເລື່ອງແຕ່ລະຂໍ້ທີ່ຄູເສັງເວົ້າມາເມື່ອກີ້ແດ່ ໂດຍ ໂອເຄເນາະ ແນ່ນອນ ຄວາມສຳເລັດທີ່ຍິ່ງໃຫຍ່ທີ່ສຸດກໍຄືສຸຂະພາບ ສຸຂະພາບຄືຄວາມຮັ່ງມີສູງສຸດຂອງຊີວິດ ເພາະວ່າຫຍັງ ຖ້າເຮົາສຳເລັດ ມີເງິນ ມີທອງ ມີຕຳແໜ່ງ ອຳນາດບາລະມີແລ້ວ ເຮົາຕ້ອງຮັກສາຄວາມສຳເລັດຢູ່ໄລຍະຍາວນານໄດ້ ໂດຍ ການຮັກສາຄວາມສຳເລັດໄລຍະຍາວນີ້ ຄືຄວາມສຳເລັດແບບຢັ້ງຢືນ ໂດຍ ຈະຮັກສາຄວາມສຳເລັດແບບຢັ້ງຢືນ ຕ້ອງມີສຸຂະພາບ ທີ່ແຂງແຮງ ທີ່ແຂງແຮງ ບໍ່ວ່າຈະເປັນຮ່າງກາຍແຂງແຮງ ຈິດໃຈແຂງແຮງ ຈິດວິນຍານແຂງແກ່ນ ກ່ອນອື່ນເນາະ ມາເວົ້າເຖິງຮ່າງກາຍແຂງແຮງກ່ອນ. ຮ່າງກາຍແຂງແຮງນີ້ ເຮົາພັດທະນາໄດ້ຈາກຫຍັງ? ໄດ້ຈາກການກິນ ໂດຍ ການນອນ ການອອກກຳລັງກາຍ. ໂດຍ ອັນນີ້ຄືເລເຢີທີໜຶ່ງ ໂດຍ ໃນຮ່າງກາຍແຂງແຮງ. ຮ່າງກາຍແຂງແຮງຕ້ອງມາກ່ອນ. ຖ້າເລເຢີທີໜຶ່ງເຈົ້າເຮັດບໍ່ໄດ້ ເລເຢີທີສອງ ເລເຢີທີສາມເຈົ້າກໍເຮັດບໍ່ໄດ້. ຍົກຕົວຢ່າງ ປີຣາມິດເຮັດມາ ສ້າງມາໄດ້ຮອດ 5,000 ປີ ກໍຍ້ອນພື້ນຖານໂຄງລ່າງສູງສຸດແຂງແຮງ. ໂດຍ ພື້ນຖານທາງລຸ່ມ ເຊິ່ງວ່າພື້ນຖານທາງລຸ່ມສູງສຸດຂອງຄົນເຮົາຄືຮ່າງກາຍແຂງແຮງ ການກິນ ການນອນເນາະ. ໂດຍ ການອອກກຳລັງກາຍ. ແຕ່ວ່າອັນທີສອງຂຶ້ນມາ ເລເຢີທີສອງນີ້ ເວົ້າເຖິງຈິດໃຈແຂງແຮງ. ຈິດໃຈຢູ່ໃສ? ຈິດໃຈມັນມາເຖິງຢູ່ສະໝອງ. ຈິດໃຈ ສະໝອງ ຄວາມຄິດ ສະພາວະອາລົມແມ່ນອັນດຽວກັນ. ຈິດໃຈ mind ໂດຍ ສະໝອງ brain ຄວາມຄິດ thought ໂດຍ ຄວາມຮູ້ສຶກ emotion ມັນ ໂດຍ ອັນດຽວກັນ. ຄວາມຈິງຄົນສ່ວນຫຼາຍນີ້ເນາະ ໂດຍ ບໍ່ສາມາດຄວບຄຸມອາລົມຂອງຕົວເອງໄດ້. ໂດຍ ພາສາສັບວິທະຍາສາດເອີ້ນວ່າ amygdala hijack. Amygdala hijack ເວລາທີ່ຄົນອື່ນມາເວົ້າດູຖູກເຮົາ ມາເວົ້າບູລີເຮົາ ມາເວົ້າຕຳໜິເຮົາ ມາເວົ້າວິພາກວິຈານເຮົາ ໂດຍ ມາເວົ້າຕັດສິນເຮົາ ມາເວົ້າຂົ່ມຂູ່ເຮົາ ໂດຍ ແລ້ວເຮົາມີອາລົມໃຈຮ້ອນໃຈຮ້າຍ ນ້ອຍ ຄຽດ ຮູ້ສຶກຢ້ານ ຮູ້ສຶກກະວົນກະວາຍ ອັນນັ້ນເອີ້ນວ່າ amygdala hijack. ເພາະສະນັ້ນ ເລເຢີທີສອງກໍຄືການພັດທະນາຈິດໃຈ ເຮັດໃຫ້ຈິດໃຈສະຫງົບສຸກ. ເວລາທີ່ຈິດໃຈສະຫງົບສຸກແລ້ວ ເຈົ້າສາມາດຄວບຄຸມອາລົມຕົວເອງໄດ້ແລ້ວ. ສະພາບແວດລ້ອມທາງນອກ ນ້ອງດາຄວບຄຸມໄດ້ບໍ່? ບໍ່ໄດ້. ເຮົາບໍ່ສາມາດຄວບຄຸມຄົນຢູ່ທາງນອກ ມາເວົ້າຕັດສິນເຮົາ ມາເວົ້າວິພາກວິຈານ ມາເວົ້າດູຖູກເຮົາ ໂດຍ ມາເວົ້າຂົ່ມຂູ່ເຮົາ ເຮົາຄວບຄຸມເຂົາບໍ່ໄດ້. ແຕ່ເຮົາຄວບຄຸມສະພາວະອາລົມພາຍໃນຈິດໃຈຂອງເຮົາໄດ້ ກໍຄືເລເຢີສອງ. ເຊິ່ງເລເຢີທີສອງນີ້ ເຮົາຕ້ອງເສີມດ້ວຍການຝຶກສະມາທິ ການຢູ່ກັບປັດຈຸບັນ ໂດຍ ຫຼືວ່າການໂຟກັສ. ຕົວນີ້ເວລາໃດທີ່ເຮົາໂຟກັສ ເວລາໃດທີ່ເຮົານັ່ງສະມາທິ ເວລາໃດທີ່ເຮົາຢູ່ກັບປັດຈຸບັນແລ້ວ ຫຼືວ່າການແຊ່ນ້ຳກ້ອນ ເຮັດໃຫ້ເຮົາຝຶກເລເຢີທີສອງໄດ້ ເຮັດໃຫ້ເຮົາເກີດຄວາມສະຫງົບສຸກທາງຈິດໃຈ. ໂດຍ ເວລາໃດທີ່ມີຄົນມາເວົ້າໃຫ້ເຮົາ ເຮົາ ໂດຍ ຂອບໃຈ ເຮົາບໍ່ສັ່ນໄຫວຕໍ່ກັບອາລົມທາງນອກ ເຮົາຄວບຄຸມອາລົມຕົວເອງໄດ້. ໂດຍ ຄືເປັນເລເຢີທີສອງ. ເລເຢີທີໜຶ່ງຮ່າງກາຍແຂງແຮງ ເລເຢີທີສອງຈິດວິນຍານແຂງແຮງ ແລ້ວຈັ່ງມາເລເຢີທີສາມ. ເລເຢີທີສາມກໍຄືພະລັງງານ ພະລັງງານ energy ນີ້ແຫຼະ ພະລັງງານ. ເວລາໃດ ພະລັງງານອີກສັບໜຶ່ງເຂົາເຈົ້າຮ້ອງວ່າ spirit ຫຼືເອີ້ນວ່າຈິດວິນຍານໃດ. ຈິດວິນຍານແລະກະພະລັງງານອັນດຽວກັນ. ຖ້າວ່າເຈົ້າມີຮ່າງກາຍແຂງແຮງ ແລະກະຈິດໃຈແຂງແຮງແລ້ວເນາະ ໂດຍ ເຈົ້າຈະມີພະລັງງານດີໆ ທີ່ສາມາດໄປສົ່ງຕໍ່ໃຫ້ກັບຜູ້ອື່ນໄດ້. ຖ້າຈະເວົ້າປີ້ນກັນກໍຄື ເຈົ້າຈະເປັນແມັກເນັດ ເປັນແມ່ເຫຼັກດຶງດູດສິ່ງທີ່ເຈົ້າຕ້ອງການໄດ້. ໂດຍ ຖ້າເຈົ້າບໍ່ມີຮ່າງກາຍແຂງແຮງ ຫຼືວ່າຈິດໃຈແຂງແຮງແລ້ວ ເຈົ້າຈະບໍ່ສາມາດເປັນພະລັງງານ ຫຼືວ່າເປັນຈິດວິນຍານທີ່ສາມາດໄປດຶງດູດ ສັບທີ່ເອີ້ນວ່າຄົນສ່ວນໃຫຍ່ເຂົາເຈົ້າເວົ້າວ່າ ກົດແຫ່ງແຮງດຶງດູດ ອັນນີ້ແຫຼະ ກົດຂອງທຳມະຊາດເນາະ law of universal law of attraction ຕົວນີ້ ໂດຍ ຫຼືວ່າ law of ເຫດແລະຜົນຫັ້ນນະນ້ອງເດີ. ແມ່ນອັນນີ້ແຫຼະ ແມ່ນການຄວບຄຸມພະລັງງານຂອງຕົວເອງໃຫ້ມັນດີ. ເວລາໃດຮ່າງກາຍແຂງແຮງ ຈິດໃຈແຈ່ມໃສແລ້ວ ພະລັງງານເຈົ້າຈະດີ. ເວລາພະລັງງານເຈົ້າດີເນາະ ເຈົ້າສາມາດເນາະ ເສບທຸກສິ່ງທຸກຢ່າງໄດ້ເດ້ ດຶງດູດສິ່ງທີ່ດີ ດຶງດູດຄວາມສຳເລັດຫຍັງຕ່າງໆໄດ້. ເຊິ່ງດຽວຄູເຊັງຈະເສີມຕໍ່ໜ້ອຍໜຶ່ງເນາະ ໂດຍ ແບບໄວໆເລີຍ. ແນ່ນອນເນາະ ຈັ່ງໃຫ້ນ້ອງດາເສີມຕື່ມເນາະ ໂດຍ ສົມມຸດອ້າຍເຊັງຂາດຫຍັງ. ໂດຍ ໜຶ່ງ ເລີ່ມຈາກການນອນກ່ອນ ບໍ່ແມ່ນການກິນ ແລະ ການອອກກຳລັງກາຍເດ້. ໂດຍ ເປັນຫຍັງຮູ້ບໍ່ນ້ອງດາ ເປັນຫຍັງຈະເລີ່ມຈາກການນອນກ່ອນ? ເພາະວ່າ ອ້າຍເຊັງຖາມ ເພາະວ່າຖ້າເຮົານອນບໍ່ດີ ເຮົາກໍບໍ່ໄດ້ມີແຮງທີ່ໄປອອກກຳລັງກາຍໄດ້. ຖ້າເຮົານອນບໍ່ດີ ເຮົາກິນກໍບໍ່ແຊບ. ໂດຍ ເພາະວ່າເບສພະລັງງານຂອງຄົນເຮົາ ມັນກໍຕ້ອງແມ່ນການນອນອັນດັບແລກ ສຳລັບໃນມຸມມອງ ຖືກຕ້ອງເລີຍນ້ອງດາ. ຄົນສ່ວນໃຫຍ່ຊິບໍ່ມີຄວາມຮູ້ກ່ຽວກັບການນອນ. ຄວາມຮູ້ກ່ຽວກັບການນອນແມ່ນໜ້ອຍຫຼາຍ. ໂດຍ ເຂົາຈະມີຄວາມຮູ້ກ່ຽວກັບການກິນ ແລະ ການອອກກຳລັງກາຍຫຼາຍ. ແຕ່ທ່ານຮູ້ບໍ່ ຖ້າທ່ານໄປອອກກຳລັງກາຍນະ ສ່ວນຮ່າງກາຍທ່ານຊິມີກ້າມ ຕ້ອງໃຊ້ເວລາ 6 ເດືອນຫາ 2 ປີພຸ້ນໃດ໋. ໂດຍ ຫຼືວ່າອາຫານການກິນ ສ່ວນເຈົ້າຊິພັດທະນາສຸຂະພາບໃຫ້ແຂງແຮງຫັ້ນນະ ຈະໃຊ້ເວລາ 3 ເດືອນຫາ 6 ເດືອນໃນການກິນ. ແມ່ນ ແຕ່ກິນນີ້ນະ ເຈົ້າຊິກິນມີລະບຽບວິໄນໄດ້ບໍ່? ເຫັນຂອງແຊບໆນີ້ມັນກໍຍາກ. ແຕ່ວ່າຖ້ານອນເນາະ ເຈົ້ານອນຫຼັບດີ ຫຼັບເລິກ ຫຼັບມີຄຸນນະພາບ ຫຼັບເນາະພຽງພໍ 8 ຊົ່ວໂມງ ເຈົ້າຕື່ນຂຶ້ນມາປຶບ ເຈົ້າມີຊີວິດຊີວາທັນທີ ແມ່ນບໍ່ນ້ອງດາ? ແມ່ນ ແມ່ນບໍ່? ຄູເຊັງ ແມ່ນ ເຈົ້າບໍລິຫານພະລັງງານໄດ້ດີເລີຍ. ໂດຍ ເພາະສະນັ້ນຕ້ອງເລີ່ມຈາກການນອນ. ແຕ່ການນອນຄົນສ່ວນໃຫຍ່ນີ້ບາງເທື່ອບໍ່ໄດ້ໃຊ້ໂມງ. ໂດຍ ບໍ່ໄດ້ໃຊ້ໂມງເລີຍ ບໍ່ສາມາດວັດແທກວ່າເຈົ້ານອນແນວໃດໄດ້. ເຈົ້ານອນຫຼັບເລິກບໍ່? ເຈົ້ານອນຫຼັບມີຄຸນນະພາບບໍ່? ໂດຍ ການນອນມັນຊິມີຢູ່ສາມໄລຍະໃດ໋ ນ້ອງດາຮູ້ບໍ່? ໂດຍ ມັນຊິມີ ຄູເຊັງຊ່ອຍອະທິບາຍໃຫ້ ໂດຍ ທ່ານຜູ້ຊົມຟັງເລີຍ. ການນອນມັນຊິມີສີ່ໄລຍະ ຫຼື ສີ່ຮອບວຽນ ໂດຍ ໃນ 8 ຊົ່ວໂມງຫັ້ນເນາະ. ໂດຍ ໜຶ່ງ ສອງ ສາມ ສີ່ເນາະ. N1 N1 ກໍຄື non rapid eye movement ເນາະ ໝາຍຄວາມວ່າການເຄື່ອນໄຫວຂອງຕາ. ໝາຍຄວາມວ່າຕາຫາບໍ່ເຄື່ອນໄຫວເນາະ. ໂດຍ ເປັນໄລຍະທີໜຶ່ງ. ໄລຍະທີໜຶ່ງແມ່ນການກະກຽມການເຂົ້ານອນ. ມັນຊິປ່ຽນຈາກໂໝດຂອງການຕື່ນຕົວ. ໂດຍ ເພາະແຕ່ລະມື້ເຮົາໃຊ້ຊີວິດເຮົາຕື່ນຕົວເດ້ ເຮົາເຮັດວຽກ ເຮົາຮຽນຮູ້ເນາະ. ປ່ຽນຈາກໂໝດການຕື່ນຕົວໄປສູ່ການຜ່ອນຄາຍ ຫຼືພາສາສັບວິທະຍາສາດເອີ້ນວ່າ sympathetic ເປັນລະບົບຕື່ນຕົວເນາະ ປ່ຽນເປັນ parasympathetic parasympathetic ເປັນລະບົບຜ່ອນຄາຍ ແລະ ຟື້ນຟູ. ເຊິ່ງລະບົບນີ້ N1 ນີ້ເນາະ non repeat eye movement ນີ້ຊິກິນເວລາຢູ່ປະມານ 5 ເປີເຊັນ 5 ເປີເຊັນຂອງການນອນ 8 ຊົ່ວໂມງ ກໍຈະເທົ່າກັບຈະປະມານ 25 ນາທີນີ້ແຫຼະ ຖ້າໄປຈັບຢູ່ເບິ່ງໂມງເນາະ. ໂດຍ ເຊິ່ງວ່າຫຼັງຈາກ N1 ໄດ້ແລ້ວເນາະ ຖ້າຍົກຕົວຢ່າງເຈົ້າຕື່ນປຸບ ໄລຍະ N1 ເຈົ້າບໍ່ໄດ້ ສະແດງວ່າເຈົ້ານອນບໍ່ໄດ້ລະ. ຍົກຕົວຢ່າງຕອນເວລາຕອນນອນຕອນກາງຄືນຕື່ນຂຶ້ນມາ ໂດຍ ຫຼືວ່າມີສຽງລົບກວນຈາກດົນຕີຂ້າງບ້ານ ເຈົ້າບໍ່ຜ່ານ N1 ເຈົ້າກໍບໍ່ໄດ້. N ທີສອງເນາະ ກໍຄືໄລຍະທີສອງ N2 ກໍຄື ໂດຍ non movement non repeat eye movement ນີ້ N2 ກໍຄືໄລຍະເນາະ ສະໝອງບໍລິຫານຈັດການຂໍ້ມູນ. ມະຫັດສະຈັນໃນມະນຸດເຮົາ ເວລາໃດທີ່ມີຂໍ້ມູນຫຼາຍ ຂໍ້ມູນທີ່ເປັນຂີ້ເຫຍື້ອເນາະ ສະໝອງເຮົາຊິຈັດການຖິ້ມເນາະ. ເວລາໃດເນາະທີ່ວ່າຂໍ້ມູນມີຄຸນນະພາບ ມັນຊິເອົາຂໍ້ມູນຕ່າງໆເນາະມາເຊື່ອມຕໍ່ກັນ. ເພາະສະນັ້ນ ຖ້ານ້ອງດາຮຽນຮູ້ຕ່າງໆເນາະ ໂດຍ ຮຽນຮູ້ກ່ອນນອນ ແລະ ອ່ານປຶ້ມກ່ອນນອນເນາະ ໂດຍ ແລະ ໄລຍະ N2 ນ້ອງດານອນໄດ້ດີ ສະແດງວ່ານ້ອງດາແຮ່ງຊິເວົ້າໄດ້ດີກວ່າເກົ່າ. ຫຼືວ່ານັກຮຽນ ສຳລັບນັກຮຽນເນາະ ຕ້ອງການ ໂດຍ ຈະສອບເສັງໄດ້ດີເນາະ ຕ້ອງນອນໄລຍະ N2 ນີ້ແຫຼະໃຫ້ໄດ້ດີ. ໄລຍະ N2 ຊິມີໄລຍະຍາວແດ່ 4 ຊົ່ວໂມງພຸ້ນ. 4 ຊົ່ວໂມງ. ແມ່ນ 4 ຊົ່ວໂມງ. ໂດຍ ແລະ ໄລຍະອັນທີສາມ ເປັນໄລຍະສຳຄັນຫຼາຍ ໄລຍະການຟື້ນຟູຮ່າງກາຍ ພັດທະນາຮ່າງກາຍໃຫ້ແຂງແຮງ. ການນອນ N3 ທີ່ເອີ້ນວ່າການນອນຫຼັບເລິກ ພາສາອັງກິດຮ້ອງວ່າ deep sleep. Deep sleep. Deep sleep ຕ້ອງໃຫ້ຢູ່ລະຫວ່າງ 72 ນາທີ ຫາ 120 ນາທີ. ໂດຍ ໂດຍ ຫຼືວ່າ 1 ຊົ່ວໂມງຫາ 2 ຊົ່ວໂມງ. ໂດຍ ເຈົ້າເບິ່ງໂມງໂລດ ຖ້າເຈົ້ານອນຫຼັບ 1 ຊົ່ວໂມງຂຶ້ນໄປຫາເນາະ 2 ຊົ່ວໂມງ ສະແດງວ່າໂອເຄແລ້ວ ສຳລັບການນອນຫຼັບເລິກ. ສະແດງວ່າ ເພາະວ່າ ອີ່ມ. ແມ່ນ ການຫຼັບເລິກຊິເປັນການຟື້ນຟູຮ່າງກາຍ ເພາະວ່າ ໂດຍ ຫຼັງຈາກອາຍຸ 18 ປີຂຶ້ນໄປ ເຊວຂອງເຮົາຊິຕາຍ. ການນອນຫຼັບເລິກນີ້ deep sleep ມັນໄປພັດທະນາຮ່າງກາຍໂດຍກົງເລີຍ ເຮັດໃຫ້ຮ່າງກາຍເຮົາແຂງແຮງ ພັດທະນາລະບົບພູມຄຸ້ມກັນ. ໂດຍ ພັດທະນາລະບົບເຜົາຜານ. ໂດຍ ອັນນີ້ຄື deep sleep ແລະ ສຸດທ້າຍສຳຄັນພໍໆກັນເນາະ ສຳຄັນພໍໆກັນ REM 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 Rapid Eye Movement REM ການນອນແບບ REM. ໂດຍ ການນອນແບບ REM ທີ່ເປັນການຟື້ນຟູສະໝອງເລີຍ. ໂດຍ ບາງຄັ້ງຄົນນອນ REM ບໍ່ໄດ້ດີ ເຂົາເຈົ້າຈະມີພາວະຊຶມເສົ້າ ມີພາວະຄຽດ ກັງວົນກັງວາຍ ໂດຍ ສັບສົນວຸ່ນວາຍຕະຫຼອດເວລາ ເຖິງວ່າຈະຊິມີເງິນຢູ່ກໍຕາມນະ. ຂ້ອຍມີເງິນຫຼາຍເນາະ ຂ້ອຍມີລົດ ຂ້ອຍມີບ້ານ ຂ້ອຍມີຄົນຮັກ ຂ້ອຍອ້ອມຂ້າງ ແຕ່ວ່າເຈົ້ານອນ REM ບໍ່ໄດ້ດີນີ້ເນາະ ເຈົ້າຊິສະໝອງສັບສົນວຸ່ນວາຍ ຮູ້ສຶກແບບເປັນໂລກຊຶມເສົ້າ ບໍ່ມີຄວາມສຸກ 100 ເປີເຊັນ. ແມ່ນ ໂດຍ ອັນນີ້ກໍຄື REM ຈະຕ້ອງຢູ່ລະຫວ່າງປະມານ 1 ຊົ່ວໂມງເຄິ່ງຫາ 2 ຊົ່ວໂມງ. ເພາະສະນັ້ນ ເຮົາຈະຕ້ອງໄດ້ອາໄສ deep sleep ພັດທະນາຮ່າງກາຍ ແລະກໍ REM ເນາະ ພັດທະນາສະໝອງ ຟື້ນຟູສະໝອງ ໂດຍ ຟື້ນຟູສະພາວະຈິດໃຈຂອງເຮົານີ້ ຈິດໃຈກໍແມ່ນສະໝອງແຫຼະ ໂດຍ ກໍຄື REM ນີ້ ໂດຍ ກໍຄືການນອນ. ເປັນ EP ໜຶ່ງໄດ້ເລີຍນະ. ແມ່ນ ແຕ່ແນ່ນອນ ແມ່ນ ການນອນນີ້ນະ ຕ້ອງຈະເອົາໃຈໃສ່ ຄົນສ່ວນໃຫຍ່ຊິເຮັດບໍ່ໄດ້. ນ້ອງດາຮູ້ບໍ່ວ່າຫຍັງ ເຮົາຕ້ອງມີຂະບວນການກະກຽມກ່ອນເຂົ້ານອນອີກເດ້. ອໍ ມີຫຍັງແດ່ ຄູເຊັງຊ່ວຍອະທິບາຍ. ເຊິ່ງວ່າມັນໂຫດອີ່ຫຼີເດ້ນ້ອງດາ ຖ້າຈະເຮັດໄດ້ແທ້ໆເນາະ. ໂດຍ ໜຶ່ງເນາະ ເວົ້າເຖິງເລື່ອງຫ້າມດື່ມແອລກໍຮໍກ່ອນເຂົ້ານອນ 6 ຊົ່ວໂມງ. 6 ຊົ່ວໂມງ. 6 ຊົ່ວໂມງ ສົມມຸດເຈົ້າເຂົ້ານອນ 9 ໂມງເນາະ ເຈົ້າຕ້ອງເນາະ ດື່ມເບຍ ດື່ມເຫຼົ້າ ຫຼືດື່ມວາຍຕອນ 12 ໂມງສວຍນີ້ຈະດີເນາະ ກ່ອນໜ້ອຍ. ໂດຍ 6 ຊົ່ວໂມງ. ອັນທີສອງເນາະ ເຈົ້າຕ້ອງບໍ່ໃຫ້ກິນ ຫຼືວ່າບໍ່ໃຫ້ດື່ມເນາະ ກ່ຽວກັບພວກ ເຂົາເຈົ້າຮ້ອງຄາເຟອີນບໍ? ຄາເຟອີນ ຄາເຟອີນ ກາເຟບໍ? ໂດຍ ໂດຍ ຊາຂຽວ ຫຼືວ່າຊັອກໂກແລັດດຳຫັ້ນນະ. ໂດຍ ຄາເຟອີນນະ ກ່ອນ 6 ຊົ່ວໂມງຄືກັນ ຈັ່ງນອນຫຼັບດີໄດ໋. ໂດຍ ກ່ອນ 6 ຊົ່ວໂມງ. ແມ່ນ ແລະແນ່ນອນເນາະ ຂໍ້ທີສາມຄືບໍ່ຕ້ອງກິນອາຫານຄາບແລງຫັ້ນກ່ອນ 3 ຊົ່ວໂມງ. ສົມມຸດເຈົ້າເຂົ້ານອນ 9 ໂມງປຶບ ເຈົ້າຕ້ອງກິນປະມານ 6 ໂມງເນາະ ມັນກໍຊິພໍດີ 3 ຊົ່ວໂມງຫັ້ນ. ວ້າວ ວ້າວ ເຫັນບໍ່ ຂະໜາດສາມຂໍ້ນີ້ແຫຼະໄດ໋ ເນາະ ມັນຍັງຍາກມັນຕິເນາະ. ໂດຍ ຍາກແລ້ວ. ໂດຍ ແມ່ນ ແລ້ວຂໍ້ທີສີ່ນີ້ແນ່ນອນ ເຈົ້າຕ້ອງກຽມໃຫ້ໃນຫ້ອງເຢັນ ອຸນຫະພູມຫ້ອງເຢັນຈະຢູ່ປະມານ 16 ຫາ 20 ກຳລັງດີເລີຍ. ຄົນສ່ວນໃຫຍ່ເນາະ ໂດຍສະເພາະແມ່ນຄົນເອເຊຍ ຄົນລາວບໍ ຫຼືຄົນອ້ອມຂ້າງນີ້ ຈະອຸນຫະພູມຢູ່ທີ່ 25 25 ຈະບໍ່ເຮັດໃຫ້ຫຼັບເລິກ ແລະກໍບໍ່ເຮັດໃຫ້ຫຼັບ REM ໄດ້. ບາງຄັ້ງບາງຄາວເຈົ້າຈັບຫຼັບເລິກໄດ້ຢູ່ ແຕ່ຖ້າໄປເຊັກເບິ່ງ REM ກໍບໍ່ດີ ກໍບໍ່ແມ່ນ. ຈະຕ້ອງເຮັດໃຫ້ອຸນຫະພູມຫ້ອງນີ້ເນາະ 16 ຫາ 20. ວ້າວ ດາຫັ້ນ 23 23 ກໍວ່າໜາວແລ້ວ ແມ່ນ ກໍໂອເຄແລ້ວໄດ໋. ເຮົາອາໄສການຫົ່ມຜ້າຫົ່ມເອົາ ເພື່ອໃຫ້ໃຫ້ຫຼັບເລິກ. ແມ່ນ ແລະຕໍ່ໄປອາດຈະເປັນຂໍ້ຕໍ່ໄປ ກໍຄືເຮົາບໍ່ຄວນທີ່ຈະເຮັດໃຫ້ຫ້ອງແບບແຈ້ງໜ້ອຍໜຶ່ງກໍບໍ່ດີ ຕ້ອງໃຫ້ມືດສະໜິດເລີຍ. ມືດເປະເລີຍ. ໂດຍ ແລະຂໍ້ຕໍ່ໄປອາດຈະເປັນຂໍ້ຫົກເບາະເລີຍ. ແນ່ນອນມືຖື ມືຖືມັນມີ magnetic electronic ແສງໂດຍ ຫຼືວ່າ blue light ແສງສີຟ້າ ເຮັດໃຫ້ເຮົາແບບໄປທຳລາຍສະໝອງເນາະ. ເຮົາຕ້ອງເອົາມືຖືອອກຈາກຫ້ອງນອນເລີຍ. ໂອ້ ມັນຊິມີຫຼາຍໆຂໍ້ນ້ອງ ອາດຈະໄປສຶກສາຄົ້ນຄວ້າເອງວ່າ ໂດຍ ການນອນນີ້ນະ ໂດຍ ການກະກຽມກ່ອນການນອນນີ້ນະ ໂດຍ ມັນຕ້ອງເຮັດຫຼາຍໆຢ່າງນະ. ໂດຍ ສົມມຸດການກະກຽມການນອນມັນມີທຣິກ ຍົກຕົວຢ່າງ ເຈົ້າບໍ່ຄວນອາບນ້ຳເຢັນອີກ ເພາະວ່າອາບນ້ຳເຢັນຈະເຮັດໃຫ້ເຈົ້າຕື່ນຕົວ ແມ່ນ ເຂົ້າສູ່ໂໝດ ພາຣາເທຕິກນີ້ເນາະ ມັນກໍອາບນ້ຳເຢັນ ເຮົາຈະຕ້ອງອາບນ້ຳອຸ່ນ ຊິມພາເທຕິກ ອາບນ້ຳອຸ່ນເນາະ ໂດຍ ພາຣາຊິມພາເທຕິກເສັດນະເຈົ້າ ເຂົ້າສູ່ໂໝດແຫ່ງການຜ່ອນຄາຍນີ້ ຈະຕ້ອງໄດ້ອາບນ້ຳອຸ່ນອີກ. ເວົ້າເຖິງເລື່ອງການອາບນ້ຳອຸ່ນນີ້ ໂດຍ ແມ່ນ ອາບນ້ຳອຸ່ນອົງເຊັນ ແມ່ນ ເຮັດໃຫ້ເຮົານອນຫຼັບດີເລີຍ. ແມ່ນ ໂດຍ ແຕ່ຢາກໃຫ້ຄູເຊັງແບ່ງປັນທ່ານຜູ້ຊົມວ່າ ອອນເຊັນນີ້ນະ ມັນເປັນນ້ຳອຸ່ນ ໂດຍ ມັນດີແນວໃດຕໍ່ສຸຂະພາບ ແລະກະລະບົບເຜົາຜານ ແລະກະເສັ້ນເລືອດຂອງເຮົາພ້ອມ. ໂດຍ ໂດຍ ຄວາມຈິງນີ້ນະ ຊິບອກໃຫ້ພວກທ່ານເນາະ ການແຊ່ນ້ຳອຸ່ນ ແລະກະແຊ່ນ້ຳເຢັນເນາະ ຢູ່ໂນບຸອົງເຊັນນີ້ນະ ມັນມີບໍ່ນ້ຳເຢັນເນາະ 15 ອົງສາ ໂດຍ ກັບບໍ່ນ້ຳອຸ່ນນຳ ບໍ່ນ້ຳອຸ່ນນີ້ຊິມີຢູ່ສອງບໍ່ເນາະ ໂດຍ ບໍ່ໜຶ່ງກະຈະປະມານ 39 ຫາ 40 ເນາະ ແມ່ນ ຊິງກັນເນາະ ຕົວບໍ່ໜຶ່ງກະຈະປະມານ 40 41 ຫາ 42 ເນາະ ແມ່ນ 40 ຫາ 42. ສາການແຊ່ນ້ຳເຢັນ ການແຊ່ນ້ຳອຸ່ນນີ້ ບໍ່ສະເພາະ ມັນມີມາ 5000 ກວ່າປີ ສະໄໝອານາຈັກໂຣມພຸ້ນນະ ນ້ອງຮູ້ບໍ່ເດີ? ໂອ້ຍ ແລ້ວຍີ່ປຸ່ນຈັ່ງເລີ່ມໃຊ້ການແຊ່ນ້ຳອຸ່ນ ການແຊ່ນ້ຳເຢັນ 3000 ປີກ່ອນ ມັນດີຫຼາຍໆຢ່າງເນາະ ບໍ່ພຽງແຕ່ສະເພາະວ່າໂນບຸອົງເຊັນນີ້ມີແຕ່ນ້ຳອຸ່ນໃດ໋ ບໍ່ແມ່ນໃດ໋ ພວກທ່ານເຂົ້າໃຈຜິດໃດ໋ ມີນ້ຳເຢັນນຳ. ໂດຍ ການແຊ່ນ້ຳເຢັນນີ້ຊິເຮັດໃຫ້ເສັ້ນເລືອດມັນຕີບເຂົ້າ ໂດຍ ປຶບ ໂດຍ ແຕ່ວ່າເຈົ້າໄປແຊ່ນ້ຳອຸ່ນປັບ ມັນຊິເສັ້ນເລືອດໃຫຍ່ອອກ ຂະຫຍາຍອອກ ເສັ້ນເລືອດຕີບເຂົ້າ ຂະຫຍາຍອອກ ຕີບເຂົ້າ ຂະຫຍາຍອອກ ມັນເຮັດໃຫ້ການໝູນວຽນຂອງເລືອດເນາະ ໄດ້ດີ ໄດ້ດີ ເຮັດໃຫ້ສານບຳລຸງລ້ຽງເນາະ ໄປລ້ຽງ DNA ຂອງເຈົ້າຫັ້ນໄດ້ດີ ລ້ຽງອີພີເຈເນຕິກ ໂດຍ ລ້ຽງເຊວ ລ້ຽງໂມເລກຸນທຸກຢ່າງເລີຍ ມັນເຮັດໃຫ້ເຈົ້າສົດໃສ ແລະມັນເຮັດໃຫ້ເຈົ້ານອນຫຼັບດີອີກ ມັນເສີມສ້າງເລີຍ. ໂດຍ ບໍ່ຈຳເປັນຕ້ອງເຮັດກິດຈະກຳຕ່າງໆ ທີ່ຄູເຊັງແນະນຳຫົກເຈັດຫັ້ນ ພຽງແຕ່ໄປແຊ່ນ້ຳອຸ່ນມື້ນັ້ນຫັ້ນ ຢູ່ໂນບຸອົງເຊັນນະ ເຈົ້າກໍນອນຫຼັບດີແທ້. ໂດຍ ໂດຍ ຊ່ວຍໄດ້. ອັນນີ້ຄືການນອນເນາະ ດີເລີຍ ຕໍ່ໄປອ້າຍເຊັງຂໍຕໍ່ກ່ຽວກັບການກິນ ແລະການອອກກຳລັງກາຍດີບໍ່? ໂດຍ ດີ ເພື່ອໃຫ້ມັນເປັນປະໂຫຍດເນາະ ແກ່ຜູ້ຟັງເນາະ ແນ່ນອນ ຫຼັງຈາກເຈົ້າຝຶກການນອນໄດ້ກ່ອນ ເພາະວ່າມັນຝຶກງ່າຍນະ ຖ້າເຈົ້ານອນຫຼັບດີ ຕື່ນເຊົ້າຂຶ້ນມາເຈົ້າຊິມີເນາະ ຄຸນນະພາບຊີວິດດີໆຫັ້ນ. ໂດຍ ການກິນແນ່ນອນ ຄືກັບດັ່ງທີ່ທຸກຄົນຮູ້ແຫຼະ ໜຶ່ງມາຈະຕ້ອງບໍ່ກິນອາຫານທີ່ບໍ່ດີກ່ອນ ຖ້າຈະເຊົາໃຊ້ສັບທີ່ວ່າບໍ່ດີ ກໍຄືບໍ່ກິນອາຫານຂີ້ເຫຍື້ອກ່ອນ ອາຫານຂີ້ເຫຍື້ອມັນຈະເປັນພວກແປ້ງກັບນ້ຳຕານ ແລ້ວກໍຂອງທີ່ຖືກນ້ຳມັນຫັ້ນແຫຼະ. ໂດຍ ເດັດຂາດຫ້າມກິນຂອງທີ່ຖືກນ້ຳມັນ ເພາະວ່າຂອງທີ່ຖືກນ້ຳມັນໂດຍສະເພາະແມ່ນຢູ່ຕາມຮ້ານອາຫານ ຮ້ານອາຫານເຂົາຈະຢາກໄດ້ກຳໄລ ເຂົາຈະຊິເອົານ້ຳມັນເນາະໄປທອດສອງເທື່ອ. ແມ່ນໆ ຂອງທີ່ນ້ຳມັນ ໂດຍສະເພາະແມ່ນອາຫານທີ່ເປັນສີຟ້າແກ່ ຫຼືວ່າສີ ບໍ່ແມ່ນສີຟ້າ ບໍ່ແມ່ນສີຟ້າແກ່ ສີແດງເຂັ້ມ. ໂດຍ ສີແດງເຂັ້ມ ຫຼືວ່າສີສົ້ມເຂັ້ມ ໂດຍ ໄກ່ທອດບໍ ໝູທອດ ຂອງທອດຫຍັງຕ່າງໆເນາະ ໂດຍ ມັນຊິເຮັດໃຫ້ເຮົາເປັນມະເຮັງໄດ້ໄວ ບໍ່ຄວນກິນອາຫານປະເພດນີ້ ແລ້ວກໍບໍ່ຄວນກິນອາຫານທີ່ມີຄາໂບໄຮເດດຫຼາຍ ຍົກຕົວຢ່າງເນາະ ກິນເບຍມັນກໍຊິຄາໂບໄຮເດດປ່ຽນເປັນນ້ຳຕານແລ້ວເດ້ ຫຼືວ່າສະປາເກັດຕີຈານໜຶ່ງກໍ 1000 ແຄວ 1000 ແຄວ ຈະຕ້ອງໄດ້ຍ່າງເທົ່າໃດ ຈັກກິໂລ ຮູ້ບໍ່ 1000 ແຄວເນາະ 1000 ແຄວຈະຕ້ອງໄດ້ຍ່າງປະມານ 15 ກິໂລພຸ້ນນະ ຍ່າງຊິໄດ້ບໍ່ແມ່ນ ຈັ່ງຊິເບີນເນາະ ແມ່ນ ຈັ່ງຊິເບີນ ຄວາມໝາຍເນາະ ເຮົາຕ້ອງບໍ່ກິນອາຫານທີ່ບໍ່ດີກ່ອນ ໂດຍ ເພາະວ່າການຝຶກກິນອາຫານທີ່ດີນີ້ມັນຍາກເດ້ ໂດຍ ແຕ່ວ່າການກິນອາຫານທີ່ບໍ່ດີ ຍົກຕົວຢ່າງ ຊາວນົມໄຂ່ມຸກ ງ່າຍ ນ້ຳຕານ ນ້ຳຕານນີ້ນະ ມະເຮັງມັນມັກເດ້ນ້ອງດາ ຮູ້ບໍ່? ເຂົາຈະກວດເຊື້ອມະເຮັງ ມັນໃຜເປັນມະເຮັງບໍ່ ເຂົາຈະຊິກວດເຊື້ອນ້ຳຕານ ເພາະສະນັ້ນເນາະ ການກິນນ້ຳຕານບໍ່ ກິນແປ້ງບໍ່ ໂດຍ ກິນຂອງທອດຫຍັງຕ່າງໆ ຫຼືວ່າກິນຂອງຫວານ ມັນຊິເຮັດໃຫ້ເຮົາແບບມີອາຍຸສັ້ນ ແຕ່ຄົນສ່ວນໃຫຍ່ຊິເລືອກຄວາມສຸກໄລຍະສັ້ນ ບໍ່ເລືອກຄວາມສຸກໄລຍະຍາວ ຄົນສ່ວນໃຫຍ່ຊິເລືອກຄວາມສຸກສຳລານ ທີ່ບໍ່ແມ່ນຄວາມສຸກສຳເລັດ ນ້ອງດາລອງຈິນຕະນາການເບິ່ງດູ ສຸກສຳລານເປັນຈັ່ງໃດ? ເຫັນເບຍປັບກິນປຶບ ເຫັນເຄັກປຶບກິນປັກ ອັນນັ້ນແມ່ນສຸກສຳ ສຳລານ ເພາະວ່າໄດ້ຄວາມສຸກໃນຂະນະນັ້ນເລີຍ. ແຕ່ວ່າ CEO ຜູ້ນຳລະດັບໂລກ ຫຼືວ່າຄົນທີ່ຈະປະສົບຜົນສຳເລັດ ເຂົາເຈົ້າຢາກຮັກສາຄວາມສຳເລັດໄລຍະຍາວ ເຂົາຈະຊິເລືອກຄວາມສຸກສຳເລັດ ເຫັນຂອງທີ່ວ່າບໍ່ມີປະໂຫຍດ ເຂົາເຈົ້າຊິພະຍາຍາມຫັກຫ້າມຈິດໃຈຂອງເຂົາເຈົ້າໄດ້. ແຕ່ວ່າປີສາດທີ່ຮ້າຍກາດທີ່ສຸດກໍຄືແມ່ນປີສາດການກິນ ເຂົາເຈົ້າເອີ້ນວ່າກັດໂທນີ. ມັນຊິມີຫຼາຍໆປີສາດທຳລາຍຈິດໃຈຂອງເຮົາ ປີສາດຄວາມໂລບ ປີສາດຄວາມນ້ອຍໃຈ ການປຽບທຽບອິດສາລິດສະຍາ ປີສາດທາງເພດ ປີສາດການກິນ ມັນມີຫຼາຍປີສາດ ເຊິ່ງວ່າປີສາດການກິນເປັນປີສາດທີ່ວ່າຮ້າຍແຮງທີ່ສຸດ ເພາະວ່າຄູເຊັງເຫັນບຸກຄົນທີ່ວ່າປະສົບຜົນສຳເລັດ ມີເງິນຫຼາຍໆ ແຕ່ວ່າສຸດທ້າຍເຂົາເຈົ້າໄປປິ່ນປົວ ໄປສິງກະໂປບໍ ໄປປະເທດເພື່ອນບ້ານ ໄປໄທບໍ ປິ່ນປົວເສຍເງິນມະຫາສານ ໄປຫວຽດຫຍັງຕ່າງໆກໍແລ້ວແຕ່ ຍ້ອນວ່າເຂົາເຈົ້າບໍ່ສາມາດຄວບຄຸມການກິນໄດ້ ໂດຍ ເຊິ່ງການກິນເຮົາຕ້ອງຫຼຸດອາຫານທີ່ເປັນຂີ້ເຫຍື້ອ ແລ້ວກໍເພີ່ມອາຫານທີ່ເປັນອາຫານດີໆ ແບບກັບນ້ອງດາຮູ້ແຫຼະເນາະ ໂດຍ ໂດຍ ກິນບໍ່ຈຳເປັນຊິກິນເຂົ້າໜຽວກ່ອນ ກິນເຂົ້າຂາວກ່ອນໃດ ກິນໄຟເບີກ່ອນ ກິນໂປຣຕີນກ່ອນ ກິນຜັກກ່ອນ ສຸດທ້າຍແລ້ວຈັ່ງເນາະ ໂດຍ ອາຫານທີ່ເຈົ້າມັກຫັ້ນເອົາໄວ້ຕາມຫຼັງ ອັນທີ່ວ່າເປັນແປ້ງບໍ່ ເປັນຫຍັງຫັ້ນ ໂດຍ ຄວາມໝາຍເນາະ ແລ້ວກໍບໍ່ຕ້ອງກິນອາຫານຊີ້ນສັດໃຫຍ່ ການກິນນະ ໂດຍ ທຸກໆຄົນເຊີດໄດ້ເອງຢູ່ດອກ ແຕ່ວ່າການລົງມືເຮັດຕົວຈິງນີ້ມັນຍາກແມ່ນບໍ່ນ້ອງດາ? ແມ່ນ ນ້ອງດາມີຫຍັງເສີມບໍ່ກ່ຽວກັບການກິນກ່ອນເຮົາທີ່ຈະໄປການອອກກຳລັງກາຍນີ້? ການກິນນີ້ ນ້ອງດາກິນເອົາໃຈໃສ່ແນວໃດແດ່? ລອງແບ່ງປັນໃຫ້ກັບຜູ້ຊົມແດ່ໄດ້ ບໍ່ກິນຫຍັງແລ້ວກໍກິນຫຍັງ ເຮັດໃຫ້ນ້ອງດາແບບງົດງາມເປັ່ງປະກາຍມີສະເໜ່ ໂດຍ ມາຮອດທຸກມື້ນີ້ໄດ້ ແບ່ງປັນໃຫ້ເຕັງຟັງແດ່. ໂອເຄ ສຳລັບດາເອງແລ້ວແມ່ນດາຈະມັກກິນຜັກກິນປາເປັນຫຼັກ. ຜັກກັບປາຫວານ ໂດຍ ເປັນຄົນທີ່ໄດ້ນິໄສມາຈາກແມ່ ແມ່ມັກແຕ່ງກິນໃຫ້ກິນຢູ່ບ້ານ ແລະ ແມ່ກໍມັກແຕ່ງກິນແຊບ ໂດຍການທີ່ເພິ່ນມັກແຕ່ງປາ ແລ້ວກໍຜັກເປັນຫຼັກ ແລະ ດາເປັນຄົນໂຊກດີທີ່ບໍ່ຄ່ອຍມັກກິນຂອງທອດ. ວ້າວ ໂດຍ ຫຼາຍເລີຍ. ແມ່ນ ຄັນແມ່ນເລືອກກິນອາຫານ ດາກໍຈະກິນພວກຜັກພວກປາກ່ອນ ແລ້ວແປ້ງເອົາໄວ້ທີຫຼັງ. ວ້າວ ດາບໍ່ຮູ້ວ່າຕົວເອງເຮັດຈັ່ງຊີ້ມາຖືກ ເພີເຟັກ. ແມ່ນ ສົມບູນ ແຕ່ຫຼັງລ່າສຸດດາກໍໄປກວດຜົນເລືອດຢູ່ໂຮງໝໍ ອັນນະ ໂດຍ ແບງກອກຢູ່ກຸງເທບ. ວ້າວ ເລືອດດີເບິດທຸກຢ່າງເລີຍ. ວ້າວ ສະແດງຄວາມດີໃຈນຳນ້ອງດາຫຼາຍໆ. ໂດຍ ແຕ່ວ່າມີອັນບົກຜ່ອງອັນໜຶ່ງກໍຄືວ່າເລື່ອງຮໍໂມນໜ້ອຍໜຶ່ງ ອາດຈະເປັນຍ້ອນດາ ເຂົ້າໃຈ ເກີດລູກເນາະ ລູກຍັງນ້ອຍແດ່ ນອນບໍ່ພໍແດ່ຊີ້ນະ. ໂດຍ ນັ້ນແຫຼະ ຫຼັກໆກໍຄືວ່າ ສຳລັບດາແລ້ວ ເປັນຄົນທີ່ເລືອກກິນຜັກກ່ອນ ແລ້ວກໍກິນປາເປັນຫຼັກ. ໂດຍ ແມ່ນ ເຮັດຖືກຕາມຫຼັກການ ໂດຍ ສຸຂະພາບການກິນນະນີ້ເນາະ. ແມ່ນ ແຕ່ທີ່ຈິງວ່າບໍ່ເຄີຍອົດອາຫານ ແລ້ວກໍບໍ່ເຄີຍເລືອກວ່າ ເອີ ຂ້ອຍຕ້ອງກິນອັນນັ້ນກິນນີ້ ແຕ່ໃຄແຕ່ຕົວເອງເປັນຄົນທີ່ມີນິໄສກິນແບບນັ້ນມາແຕ່ໃດແລ້ວ. ວ້າວ ປະທັບໃຈຫຼາຍໆ. ໂດຍ ມັນມີຫຼາຍຢ່າງນະເນາະ ການກິນ. ໂດຍ ຖ້າວ່າຍົກຕົວຢ່າງ ເຮົາໄປລືມຂຶ້ນບົດຮຽນເກົ່າຂອງຄົນໂອກິນາວາຫັ້ນ ຮາລາຮາຈິບຸເນາະ ກິນໃຫ້ອີ່ມພຽງແຕ່ 80 ເປີເຊັນ. ອໍ ໂດຍ ໂດຍ ອັນນີ້ກໍມີອີກອັນໜຶ່ງ ລອງເຮັດເບິ່ງດູ. ແມ່ນ ເສີມຕົວນີ້ໄດ້ເນາະ. ໂດຍ ດາຂໍເສີມຕົວນີ້ ດາເອງກໍເປັນຄົນໜຶ່ງທີ່ກິນບໍ່ໃຫ້ອີ່ມຫຼາຍ. ວ້າວ ກິນແບບ 80 ເປີເຊັນ ໂດຍ ຈົ່ງໄວ້ 20 ເປີເຊັນ. ວ້າວ ເພາະວ່າດາຮູ້ສຶກວ່າ ໂອເຄ ຮູ້ສຶກເລີ່ມອີ່ມແລ້ວກໍເຊົາ ບໍ່ເຄີຍທີ່ຈະຝືນຕົວເອງວ່າອີ່ມແລ້ວ ໂອ້ຍ ເສຍດາຍອາຫານ ແລ້ວກໍຕ້ອງກິນ ກິນ ກິນຫັ້ນນະ. ໂດຍ ເພາະວ່າດາເຊື່ອວ່າໃນການທີ່ເຮົາເສຍດາຍຫັ້ນນະ ແຕ່ສິ່ງທີ່ເຮົາເອົາອອກມັນຍາກກ່ອນ. ໂດຍ ວ້າວ ແມ່ນຄວາມ ໂດຍ ແລ້ວບັດນີ້ວ່າເລື່ອງ IF ເດ ນ້ອງດາມີປະສົບການ IF ແນວໃດ ລອງແບ່ງປັນໃຫ້ກັບຜູ້ຊົມໄດ້ບໍ່? ມັນດີຫຼາຍຢ່າງເດ້. ອໍ IF ໂດຍ ນ້ອງໄດ້ເຮັດຫຍັງມາບໍ່ທີ່ຜ່ານມາ? ສຳລັບ IF ຄືກັນເນາະ ດາເອງກໍກ່ອນໜ້ານີ້ບໍ່ໄດ້ຮູ້ຈັກ IF ຫຍັງເລີຍ. ເຂົ້າໃຈ. ແຕ່ວ່າວິຖີຊີວິດຂອງດາກໍຄືວ່າ ໂດຍ ດາຈະກິນອາຫານກັບເຂົ້າ ຫຼືວ່າອາຫານທີ່ວ່າຕື່ນມາປຶບຫັ້ນນະ ດາຈະບໍ່ກິນເຂົ້າເຊົ້າ. ໂດຍ ເຊິ່ງແຕ່ອະດີດຜ່ານມາຫຼາຍຄົນກໍບອກວ່າເຂົ້າເຊົ້າສຳຄັນ ໂດຍ ຕ້ອງກິນແມ່ນບໍ່? ໂດຍ ແຕ່ວ່າດາຫັ້ນບໍ່ກິນເຂົ້າເຊົ້າ ດາຈະກິນແຄ່ເຂົ້າສວຍ 12 ໂມງກັບ ໂດຍ ຕອນແລງ ໂດຍ 7 ໂມງເທົ່ານັ້ນ 7 ຫາ 8 ໂມງ ວ້າວ ເວລາເລີກວຽກ ກິນເຂົ້າມື້ໜຶ່ງແຄ່ສອງຄາບ. ປະທັບໃຈຫຼາຍ ສະແດງວ່ານີ້ໄດ້ IF 18 ຊົ່ວໂມງພຸ້ນແຫຼະເນາະ. ໂດຍ ເພາະວ່າຫຍັງ ເວລາໃດທີ່ເຊວເຖົ້າ ເຊວຕາຍ ເຊວມະເຮັງເນາະ ໂດຍ ມັນຊິເລີ່ມເຮັດວຽກຫັ້ນນະ ຕໍ່ເມື່ອ 16 ຊົ່ວໂມງຂຶ້ນໄປ. ສະແດງວ່ານ້ອງດາບໍ່ກິນເຂົ້າເຊົ້າ ອາດຈະມີປະມານ 18 ຊົ່ວໂມງ ສະແດງວ່າ 2 ຊົ່ວໂມງ 16 ລົບ 18 ລົບ 16 ເທົ່າກັບ 2 ຊົ່ວໂມງ. 2 ຊົ່ວໂມງນີ້ມັນຊິເອົາເຊວເຖົ້າ ເຊວມະເຮັງເນາະ ເຊວຜິດປົກກະຕິຕ່າງໆເນາະ ແລ້ວມັນຊິຍັງຟື້ນຟູເຮັດໃຫ້ເຊວຂອງເຮົານະ ສາມາດຮັກສາຄວາມສົມດຸນກຸນຂອງຮ່າງກາຍ ສົມພໍຈຶ່ງເຮັດໃຫ້ນ້ອງດາເນາະ ງົດງາມເຫຼືອເກີນ ງົດງາມ. ຂອບໃຈຄູເຊັງ. ຄູເຊັງຄືກັນ ດາເຫັນຄູເຊັງຕັ້ງແຕ່ 10 ປີທີ່ແລ້ວກັບຕອນນີ້ ອັນນີ້ດາເວົ້າຕົງໆເດີ ໂດຍ ຄູເຊັງໜຸ່ມຂຶ້ນກວ່າເກົ່າ. ເປັນຫຼາຍໆນຳ. ໜ້າກໍໃສ ໂດຍ ຫຸ່ນກໍດີຂຶ້ນ. ໂດຍ ໂດຍ ອັນນີ້ດາຂໍຊື່ນຊົມແບບ ໂດຍ ອັນຈາກໃຈຈິງອີ່ຫຼີວ່າ ຄູເຊັງເປັນຄົນໜຶ່ງທີ່ແບບມີວິໄນ ໂດຍ ໃນການ ບໍ່ວ່າຈະເປັນການກິນ ການອອກກຳລັງກາຍ ໂດຍ ແລະ ດີໃຈທີ່ສຸດເດີທີ່ຄູເຊັງມາແບ່ງປັນໃນມື້ນີ້ນະ. ໂດຍ ດຽວເຮົາມາເວົ້າຫົວຂໍ້ຕໍ່ໄປເລີຍ. ໂອເຄ ຫົວຂໍ້ທີສາມເນາະ ຫົວຂໍ້ທີສາມມາ ຄູເຊັງເນາະ ຖ້າເວົ້າເຖິງການຮັກສາສຸຂະພາບ ຊິເອົາໃຈໃສ່ແບບ 1000 ເປີເຊັນບໍ່ ກໍບໍ່ເຖິງຂະໜາດນັ້ນ. ແຕ່ວ່າອັນທີ່ຄູເຊັງເສີມນະ ເຮັດໃຫ້ຄູເຊັງແບບຮູ້ສຶກເນາະ ມີພະລັງ ມີຊີວິດຊີວາ ພໍທີ່ຈະໄປແບ່ງປັນເນາະ ຄວາມຮູ້ ແລະ ສຸຂະພາບໃຫ້ກັບຜູ້ຄົນເນາະ ມັນເປັນຫຍັງກັນແທ້? ອັນທີໜຶ່ງເນາະ ຄູເຊັງເປັນຄົນທີ່ວ່າມັກອອກກຳລັງກາຍມາແຕ່ຕອນອາຍຸ 10 ປີ. ດຽວນີ້ 47 ປີເນາະ ກໍອອກກຳລັງກາຍມາ 37 ປີ ເປັນພື້ນຖານເລີຍເດ້. ການອອກກຳລັງກາຍຂອງຄູເຊັງ ຄູເຊັງມີຈຸດແຂງໃນການອອກກຳລັງກາຍຢ່າງສະໝ່ຳສະເໝີມາ 37 ປີ. ບົດຄົ້ນຄວ້າວິໄຈຂອງສາດສະດາຈານ ດຣ. ຊູຊູກິ ຢູ່ມະຫາວິທະຍາໄລດັງຂອງ New York University ເຂົາເຈົ້າວ່າເນາະ ໂດຍ ແມ້ແຕ່ເຈົ້າອອກກຳລັງກາຍພຽງແຕ່ 1 ຊົ່ວໂມງ ເຈົ້າຍັງສາມາດພັດທະນາຄວາມຈຳ ພັດທະນາການເຄື່ອນໄຫວ ເວລາທີ່ຈອກກາເຟຊິຕົກຈາກໂຕະ ເຈົ້າສາມາດເອົາມືຮັບໄດ້. ແຕ່ວ່າການອອກກຳລັງກາຍຫຼາຍໆສິບປີເນາະ ໂດຍ ຊິເຮັດໃຫ້ເຈົ້າຮ່າງກາຍແຂງແກ່ນ ບໍ່ວ່າຈະເປັນລະບົບເຜົາຜານ ລະບົບຫົວໃຈ ໂດຍ ລະບົບພູມຄຸ້ມກັນ. ປີທີ່ແລ້ວຄູເຊັງບໍ່ໄດ້ເປັນຫວັດເລີຍ ເປັນຫວັດ 0 ເປີເຊັນເລີຍ. ວ້າວ ເພາະສະນັ້ນເນາະ ການອອກກຳລັງກາຍໄລຍະຍາວມັນຊິເຮັດໃຫ້ຮ່າງກາຍເຮົາແຂງແຮງ. ຄູເຊັງອອກກຳລັງກາຍມາປົກກະຕິຢູ່ແລ້ວ ແຕ່ທີ່ຜ່ານມາ 10 ປີທີ່ແລ້ວ ຄູເຊັງອອກກຳລັງກາຍຢູ່ ແຕ່ວ່າບໍ່ເອົາໃຈໃສ່ອາຫານການກິນ. ອໍ 10 ປີທີ່ແລ້ວເນາະ ຫາກະເລີ່ມເຮັດ ຜູ້ກໍ່ຕັ້ງຊິຈິດະ ອີ່ຫຍັງເຮັດກ່ຽວກັບຊິຈິດະໃໝ່ໆເນາະ ເຂົາເຈົ້າກໍໃຫ້ຄວາມຮູ້ກ່ຽວກັບອາຫານການກິນຢູ່. ໂດຍ ເຮົາຮູ້ ທຸກໆຄົນຮູ້ ແຕ່ວ່າບໍ່ສາມາດລົງມືເຮັດຕົວຈິງໄດ້. ຂອບໃຈເນາະ ພັນລະຍາກໍຄືຄູຢອດ ໂດຍ ມີລະບຽບວິໄນ ສຸດຍອດຂອງສຸດຍອດຂອງສຸດຍອດຂອງຄູເຊັງ. ອໍ ຄູເຊັງເຫັນພັນລະຍາກິນແບບ ບໍ່ກິນຂອງນ້ຳຕານ ບໍ່ກິນແປ້ງນົວ ບໍ່ກິນຂອງທີ່ມີນ້ຳມັນ ໂດຍ ກິນຂອງຈາງໆ ທີ່ບໍ່ທຳລາຍໝາກໄຂ່ຫຼັງຫຍັງຕ່າງໆເນາະ. ຄູເຊັງຝຶກຕອນທຳອິດກໍບໍ່ໄດ້. ໂອ້ ແຕ່ຫຼັງຈາກແຕ່ງງານມາເນາະ ປີທີ 10 ເນາະ ປີນີ້ແຕ່ງງານມາປີທີ 15 ລະ ປີທີ 10 ຈັ່ງຄ່ອຍເຮັດໄດ້ໄດ໋. ໂດຍ ຄວາມຈິງອາຫານການກິນນີ້ເປັນກັດໂທນີ້ເລີຍ. ເພາະວ່າຄູເຊັງມັກຫຍັງ? ແຕ່ກີ້ມັກຫຍັງ ນ້ອງດາວ ຄຸນດອງ? ມັກແປ້ງ ມັກເຝີ. ອໍ ມັກເຂົ້າປຽກ. ມັກໝີ່ເຫຼືອງ. ໂດຍ ມັກສະປາເກັດຕີ. ຍັງເສີມອັນບໍ່ດີອີກ ພິດຊາອີກ. ອໍ ກິນແປ້ງຫຼາຍໂພດໂດຍ ກໍເລີຍເຮັດໃຫ້ເຮົາແບບບໍ່ຮູ້ສຶກມີພະລັງກວ່າທຸກມື້. ແຕ່ວ່າຄູເຊັງຫຼຸດອາຫານບໍ່ດີ ຝຶກ ໝາຍຄວາມວ່າເຮົາຊິເປັນຄ່າສະເລ່ຍຂອງຄົນທີ່ຢູ່ອ້ອມຂ້າງ. ໂດຍ ເຮົາເປັນຄ່າສະເລ່ຍຂອງພັນລະຍາເຮົາກ່ອນ ຝຶກ. ໂດຍ ແຕ່ຕອນນີ້ຄູເຊັງເວົ້າເຖິງເລື່ອງອັນທີ່ວ່າແບບຄູເຊັງເຮັດບໍ່ໄດ້ກໍ 100% ຄືເຂົ້າກ້ອງ. ນ້ອງດາວຮູ້ບໍ່? ໂດຍ ເຂົ້າກ້ອງ. ຄວາມຈິງເຂົ້າກ້ອງມັນມີວິຕາມິນຫຼາຍເນາະ. ໂດຍ ແຕ່ວ່າຄູເຊັງຍັງລຶ້ງການກິນເຂົ້າຂາວຢູ່. ເພາະສະນັ້ນບາງມື້ສັບເຂົ້າກ້ອງໄປນຳ ສັບເຂົ້າຂາວໄປນຳ ຍັງເຮັດບໍ່ໄດ້ຢູ່. ແຕ່ວ່າຖ້າຜູ້ຊົມທຸກໆທ່ານກິນເຂົ້າກ້ອງແລ້ວແຊບນະ ແນະນຳໃຫ້ກິນເຂົ້າກ້ອງເລີຍ. ອໍ ໝາຍຄວາມວ່າບໍ່ຕ້ອງກິນເຂົ້າຂາວນະ ເຂົ້າໜຽວ ຫຼືວ່າເຂົ້າເຈົ້າເນາະ ສີຂາວນະ. ໂດຍ ມັນຂັດສີແລ້ວ ມັນຈະບໍ່ມີຫຍັງເດ້ ມັນມີແຕ່ແປ້ງຢ່າງດຽວ. ຖ້າວ່າກິນເຂົ້າກ້ອງມັນຍັງມີວິຕາມິນເລີຍ. ໂດຍ ໂດຍ ແລະອັນທີ່ເຮັດໃຫ້ແບບຮູ້ສຶກວ່າບໍ່ໃຊ້ເຄື່ອງສຳອາງຫຍັງ ແລະບໍ່ຈຳເປັນຕ້ອງໄປຄລີນິກຫຍັງຫັ້ນນະ ກໍຄືການເອົາໜ້າແຊ່ນ້ຳກ້ອນ. ໜ້າໃສໆ ຊິບໍ່ໄດ້ລ້າງໂຟມ ລ້າງທາອີ່ຫຍັງ. ບໍ່ ບໍ່ ໂຟມຫຍັງກໍບໍ່ໃຊ້. ລອງໄປຄົ້ນຄວ້າວິໄຈເນາະ ໄປເຊີດເບິ່ງເອງ AI ກໍໄດ້. ການແຊ່ນ້ຳກ້ອນທຸກໆເຊົ້າ 30 ວັນ ຕ້ອງ 30 ວັນຂຶ້ນໄປໄດ໋. 30 ວັນຂຶ້ນໄປ ມັນຊິມີປະຕິກິລິຍາປ່ຽນແປງ ກໍຄືເຊວເຖົ້າຫຍັງຕ່າງໆ ມັນຊິຄ່ອຍຕາຍໄປ ເຊວເຖົ້າ. ແລ້ວມັນຊິເຮັດໃຫ້ໜ້າເຮົາຊຸ່ມຊື່ນ. ໂດຍ ມັນຊິເຮັດໃຫ້ເຮົາແບບຮູ້ສຶກແບບນຸ່ມອອກມາຈາກຂ້າງໃນ. ເຄັດລັບກໍຄືການແຊ່ນ້ຳກ້ອນ ແລະການທີ່ຈະໃຫ້ນຸ່ມອີກກໍຄືການນັ່ງສະມາທິເລີຍ. ເພາະວ່າທຸກໆເຊົ້າ ຫຼັງຈາກທີ່ຕື່ນນອນ 4 ໂມງເຊົ້າເນາະ 4 ໂມງຫາ 4 ໂມງ 15 ນີ້ ຄູເຊັງຊິໄປເຂົ້າຫ້ອງນ້ຳເນາະ ໂດຍ ໄປເຄລຍຕົວເອງ ຮ່າງກາຍຕົວເອງກ່ອນ ຖູແຂ້ວຫຍັງຕ່າງໆ ແລະຫຼັງຈາກນັ້ນ 4 ໂມງ 15 ຫາ 4 ໂມງ 45 30 ນາທີ ຊິເປັນກົດເຫຼັກ. ກົດເຫຼັກເລີຍກໍຄືການນັ່ງສະມາທິ. ເພາະວ່າເມື່ອກີ້ຄູເຊັງຍົກຕົວຢ່າງຫົກຫົວຂໍ້ນີ້ເນາະ ມີຄວາມຮັກ ໂດຍ ມີເງິນ ມີຄວາມສຳພັນເນາະ ໂດຍ ມີສຸຂະພາບ ມີຫຍັງຕ່າງໆ ຄູເຊັງຊິເລືອກການນັ່ງສະມາທິມາກ່ອນ. ອໍ ໂດຍ ຖ້າມື້ໃດຄູເຊັງນັ່ງສະມາທິບໍ່ໄດ້ ຄູເຊັງຊິລົງໂທດຕົວເອງ ບໍ່ກິນເຂົ້າໜຶ່ງມື້. ຕ້ອງມີຂະບວນການລົງໂທດຕົວເອງ ໂດຍ ຂະໜາດນັ້ນເລີຍຫວາ? ແທ້ ໂດຍ ການນັ່ງສະມາທິຊິເຮັດໃຫ້ເຮົາໜຸ່ມນຳ. ແມ່ນ ບວກກັນກັບການແຊ່ນ້ຳກ້ອນ ການອອກກຳລັງກາຍ ໂດຍ ການເຂົ້ານອນຢ່າງສະໝ່ຳສະເໝີ ການກິນອາຫານ. ແຕ່ວ່າເຮົາເລືອກເຮັດຫຼາຍຢ່າງບໍ່ໄດ້ ໂດຍ ຍ້ອນວ່າເຮົາບໍ່ມີທັກສະໃນການລົງມືເຮັດຕົວຈິງ. ໂດຍ ຈະຕ້ອງໄດ້ເລືອກນິໄສໃດນິໄສໜຶ່ງ. ໂດຍ ອາດຈະເລືອກນິໄສເຂົ້ານອນໄວບໍ? ເຂົ້ານອນ ໂດຍ ຄູເຊັງ ເອົາແຕ່ນິໄສນີ້ນະ ຫຼາຍຄົນກໍຍັງເຮັດບໍ່ໄດ້ແລ້ວ ນິໄສເຂົ້ານອນໄວເນາະ. ແມ່ນ ແຕ່ຢາກຖາມຄູເຊັງວ່າ ຄູເຊັງຫັ້ນນະ ເຂົ້ານອນແຕ່ຈັກໂມງ? ເປັນຫຍັງຄືຕື່ນໄດ້ 4 ໂມງເຊົ້າ? ໂດຍ ຂອບໃຈຫຼາຍໆເນາະ. ໄດ້ ອັນທີໜຶ່ງເນາະ ນ້ອງດາຕ້ອງຄິດກ່ອນເດ້ ມະນຸດເຮົານີ້ນະ ເກີດມາຕ້ອງການຄວາມຮູ້ສຶກຢາກເປັນຄົນສຳຄັນ ຕ້ອງການຢາກຈະເປັນທີ່ຍອມຮັບຈາກສັງຄົມ. ໂດຍ ກໍເລີຍບໍ່ກ້າປະຕິເສດໝູ່ຄົນອື່ນມາວ່າ ໄປບໍ່ມື້ນີ້ ກິນເຂົ້າແລງ ໂດຍ ງານປາຕີ້ໃດ໋ ຂຶ້ນເຮືອນໃໝ່ໃດ໋ ເຮືອນບຸນໃດ໋ ງານດີໃດ໋ ໂດຍ ງານຂຶ້ນບໍລິສັດ. ເຊິ່ງວ່າຄູເຊັງເນາະ ໂດຍ ຖ້າໃຜຢາກມາຄົບກັບຄູເຊັງແທ້ໆ ເຂົາເຈົ້າຊິຮູ້ດີເນາະ ເຈົ້າມາກິນກາເຟນຳຄູເຊັງໄດ້ແຕ່ຕອນສວຍເທົ່ານັ້ນ. ຖ້າຕອນເຂົ້າຄ່ຳນີ້ຄູເຊັງຈະບໍ່ໄປ ຫຼືວ່າງານບໍ່ສຳຄັນແທ້ໆ ຄູເຊັງຊິປະຕິເສດເລີຍ ເພາະວ່າຄູເຊັງກະກຽມການເຂົ້ານອນເນາະ ເຂົ້ານອນຊ້າສຸດແມ່ນ 9 ໂມງ. ເພາະສະນັ້ນ ອັນທີໜຶ່ງກໍຄືເຮົາຕ້ອງຮູ້ຈັກປະຕິເສດຕົນເອງ ປະຕິເສດຄົນອື່ນ ອັນທີໜຶ່ງເນາະ. ເພາະວ່າຫຍັງ? ເພາະວ່າຄົນອື່ນບໍ່ໄດ້ຄິດເຖິງເລື່ອງເຮົາ 100% ເຂົາຈະຄິດເຖິງເລື່ອງແຕ່ຕົວເອງນະ 95 ເຂົາຈະຄິດເຖິງເລື່ອງຄົນອື່ນ 5%. ໂດຍ ເຮົາບໍ່ສາມາດຄວບຄຸມຄົນອື່ນໄດ້ ບໍ່ຈຳເປັນຕ້ອງຮຽກຮ້ອງຕ້ອງການວ່າການຈະເປັນຄົນສຳຄັນ ບໍ່ຈຳເປັນຕ້ອງຮຽກຮ້ອງວ່າການເປັນທີ່ຍອມຮັບທາງສັງຄົມ ຕັດອອກໄປ. ຖ້າເຈົ້າຕັດອອກໄປໄດ້ ສຸຂະພາບເຈົ້າຊິມາ. ໜຶ່ງ ບໍ່ຕ້ອງສົນໃຈຄວາມຄິດຂອງຄົນອື່ນວ່າເຈົ້າຈະຕ້ອງດູດີໃນສາຍຕາຄົນອື່ນ ອັນນີ້ສຳຄັນເນາະ. ການດູດີໃນສາຍຕາຄົນອື່ນມັນຊິທຳລາຍສຸຂະພາບຕົວເອງ. ຄູເຊັງຊິຕັດການໄປກິນເຂົ້າຄ່ຳເລີຍ. ໂດຍ ແລະການເຂົ້ານອນນີ້ນະ ກໍຄືຄູເຊັງຝຶກມາຫຼາຍປີຈຶ່ງເຂົ້ານອນໄດ້ ເພາະວ່າການເຂົ້ານອນມັນຊິມີສິ່ງອື່ນມາລົບກວນ ບໍ່ວ່າຈະເປັນລູກເຮົາເອງບໍ ຫຍັງຕ່າງໆ ແຕ່ເຮົາຕ້ອງສ້າງກົດລະບຽບໃຫ້ເຮົາເຂົ້ານອນໄດ້. ສຳຄັນຫຼາຍ.